ສະບາຍດີນ້ອງໆທຸກຄົນເນາະ, ຖ້ານ້ອງໃດຍັງບໍ່ໄດ້ກົດຕິດຕາມອ້າຍ ຊ່ວຍກົດຕິດຕາມໃຫ້ອ້າຍເດີ້, ຕອນໃດອ້າຍໂພສວິດີໂອໃໝ່ລົງ ພວກນ້ອງຈຶ່ງເຫັນເນາະ. ນີ້ຄືຂໍ້ເລໜຶ່ງທີ່ເພິ່ນມັກອອກເສັງຈົບຊັ້ນ ມ.7 ແລະ ມີການເສັງນັກຮຽນເກັ່ງທີ່ມີລັກສະນະແບບນີ້ ແລະ ອ້າຍເຄີຍເສັງໄປຍີ່ປຸ່ນເນາະ, ມັນຈະມີບົດເລທີ່ເປັນຕຳລາປີ້ນແບບນີ້ ໃຫ້ພວກນ້ອງໄດ້ຮຽນຮູ້ວິທີຄິດຫຼາຍຕຳລາ ຫຼືວ່າຊອກຫາຄ່າຂອງຕຳລາປີ້ນທີ່ມີລັກສະນະຄ້າຍຄືກັບໂຕນີ້. ຖ້າວ່ານ້ອງໃດເຂົ້າໃຈກ່ຽວກັບສີ່ຂໍ້ທີ່ອ້າຍເອົາມາໃຫ້ນີ້ ນ້ອງສາມາດໄປແກ້ຂໍ້ອື່ນໄດ້ ຫຼືວ່າຖ້າຂໍ້ໃດທີ່ຍາກ ພວກນ້ອງສາມາດສົ່ງມາໃຫ້ອ້າຍແກ້ໃຫ້ເບິ່ງກໍໄດ້ເນາະ. ແລ້ວຂໍ້ນີ້ຫົວຂໍ້ຄືຈົ່ງຄິດຫຼາຍສຳນວນລຸ່ມນີ້ ໝາຍຄວາມວ່າເຮົາຈະໄປຄຳນວນແຕ່ລະຂໍ້ນີ້ເນາະ. ແລ້ວພວກນ້ອງເບິ່ງໂຕນີ້ຄືງ່າຍ ຫຼືວ່າຍາກ, ແຕ່ວ່າມີບາງນ້ອງຍັງແກ້ບໍ່ໄດ້. ສະນັ້ນ ອ້າຍຈະເອົາມາແກ້ເພື່ອເປັນວິທີໜຶ່ງທີ່ໃຫ້ພວກນ້ອງໄປແກ້ ຫຼືວ່ານ້ອງໃດມີວິທີອື່ນໆກໍສາມາດແກ້ໄດ້ຄືກັນເນາະ. ແຕ່ວ່ານີ້ຄືວິທີຂອງອ້າຍ ຈະແກ້ວິທີໜຶ່ງໃຫ້ພວກນ້ອງໄປເບິ່ງ. ຕໍ່ໄປເຮົາຈະໄປເບິ່ງວິທີແກ້ນຳກັນເລີຍເນາະ. ເຮົາຈະໄປແກ້ຂໍ້ ກ ກ່ອນ ຫຼືວ່າເຮົານຳໃຊ້ສູດໂຕນີ້ ເພາະວ່າໂຕນີ້ເປັນຕຳລາປີ້ນແມ່ນບໍ່? ມັນເປັນກຳລັງລົບໜຶ່ງນີ້ ຢູ່ນີ້ເປັນກຳລັງລົບໜຶ່ງນີ້ ສະນັ້ນ ແລະ ໂຕນີ້ເປັນອາກຊິນ. ສະນັ້ນພວກນ້ອງບໍ່ຕ້ອງງົງເນາະ, ຕຳລາປີ້ນເຂົາເຈົ້າມີບາງປຶ້ມເຂົາເຈົ້າຈະຂຽນເປັນອາກຊິນຄືໂຕນີ້, ມີບາງປຶ້ມເຂົາເຈົ້າຈະຂຽນເປັນກຳລັງລົບໜຶ່ງນີ້ ກໍຄືອັນດຽວກັນເນາະ, ພວກນ້ອງຢ່າໄປງົງໂຕນີ້. ສະນັ້ນອ້າຍຈະເອົາສອງສູດ ຫຼືວ່າບາງສູດໂຕນີ້ ຄືພວກນ້ອງຕ້ອງຈື່ສູດໂຕນີ້, ຊິນກຳລັງລົບໜຶ່ງຂອງຊິນອັນຟາ ກໍເທົ່າກັບຊິນຂອງຊິນກຳລັງລົບໜຶ່ງຂອງອັນຟາ ແລະ ເທົ່າກັບອັນຟາເນາະ. ຖ້າມີໂຕນີ້ ເຮົາສາມາດໃຊ້ສູດໜຶ່ງໃນສອງນີ້ໄດ້ເນາະ. ແລ້ວອັນທີສອງ ໂກດກໍຄືກັນ, ໂກດກຳລັງລົບໜຶ່ງຂອງໂກດເບຕາ ເທົ່າກັບໂກດຂອງໂກດກຳລັງລົບໜຶ່ງຂອງເບຕານີ້ ເທົ່າກັບເບຕາເລີຍ. ຖ້າມີສອງອັນຊ້ອນກັນແບບນີ້ ມີກຳລັງລົບນີ້ ຫຼືວ່າເປັນອາກຊິນກໍໄດ້ຄືກັນເນາະ, ໂຕນີ້ຈະເປັນຄືກັບໂຕກຳລັງລົບໜຶ່ງເນາະ ອາກຊິນນີ້ນະ. ສະນັ້ນ ພວກນ້ອງນຳໃຊ້ສູດໂຕນີ້ ຕັ້ງເດ້ ໄດ້ບໍ່? ໄດ້ຄືກັນເນາະ, ຕັ້ງກັບໂກຕັ້ງເຮົາໃຊ້ໄດ້ຄືກັນເນາະ. ສະນັ້ນເຮົາຈະນຳໃຊ້ສູດສອງອັນນີ້ ຫຼືວ່າມີຫຼາຍໆອັນ ແຕ່ວ່າຢູ່ປຶ້ມຕຳລາມັນມີຢູ່ແລ້ວ, ອ້າຍມີແຕ່ສະເໜີສອງສູດນີ້ມາໃຫ້ພວກນ້ອງໄດ້ເບິ່ງເທົ່ານັ້ນເນາະ. ແລ້ວເຮົາຈະໄປເບິ່ງຂໍ້ ກ ນຳກັນວ່າເຮົາຈະແກ້ແນວໃດເນາະ. ຂໍ້ ກ ໂຕນີ້ເຮົາເບິ່ງມັນຖືກກັບສູດໂຕທຳອິດນີ້ເລີຍ. ສະນັ້ນຈະບໍ່ມີຫຍັງຍາກ, ມີແຕ່ຊິນກຳລັງລົບໜຶ່ງຂອງຊິນ 5 ປີສ່ວນ 8 ນີ້, ຕອນນີ້ອັນຟາຄື 5 ປີສ່ວນ 8 ນີ້ເນາະ, ສະນັ້ນມັນເທົ່າກັບອັນຟາເລີຍ ຄືເທົ່າ 5 ປີສ່ວນ 8 ເນາະ. ຂໍ້ ກ ໝົດແຕ່ເທົ່ານີ້ເນາະ, ງ່າຍບໍ່? ຕໍ່ໄປເຮົາຈະໄປເບິ່ງຂໍ້ ຂ ເນາະ. ຂໍ້ ຂ ມັນຈະຕ່າງແລ້ວ, ຕອນນີ້ມັນບໍ່ແມ່ນຊິນຂອງອາກຊິນ ຫຼືວ່າຊິນຂອງຊິນລົບໜຶ່ງ, ຕອນນີ້ເປັນຊິນຂອງ 2 ໂກດກຳລັງລົບໜຶ່ງຂອງ 5 ປີສ່ວນ 3 ເນາະ. ແລ້ວຂໍ້ນີ້ເຮົາຈະແກ້ແນວໃດເນາະ? ວິທີແກ້ຂອງຂໍ້ນີ້ເຮົາຕ້ອງໄດ້ວາງຕົວຊ່ວຍເນາະ. ຕອນນີ້ຢູ່ໃນນີ້ເຮົາສັງເກດເປັນ 2 ຄູນກັບໂກດຂອງໂກດກຳລັງລົບໜຶ່ງຂອງ 3 ສ່ວນ 5. ສະນັ້ນອ້າຍຈະວາງໂຕນີ້ ອັນຟາໄດ້ໜຶ່ງເທົ່າກັບໂກດກຳລັງລົບໜຶ່ງຂອງ 3 ສ່ວນ 5. ຕອນນີ້ອ້າຍຈະຖອນເອົາໂກດເທົ່າອັນຟາເທົ່າໂຕນີ້, ອ້າຍຈະເອົາໂກດເຂົ້າສອງຟາກເນາະ, ໂກດອັນຟາຈະເທົ່າກັບໂກດຂອງໝົດໂຕນີ້. ແຕ່ວ່າຕາມສູດແລ້ວ ໂກດຂອງໂກດກຳລັງລົບໜຶ່ງຂອງອັນຟາເທົ່າອັນຟາ, ສະນັ້ນໂຕນີ້ຈະເທົ່າກັບ 3 ສ່ວນ 5 ເນາະ. ໂຕນີ້ຕາມສູດ ເມື່ອກີ້ອ້າຍຂຽນສູດໂຕທີສອງຫັ້ນ. ສະນັ້ນໂກດອັນຟາເທົ່າ 3 ສ່ວນ 5. ສະນັ້ນຕອນນີ້ເຮົາຢາກໄດ້ຊິນແມ່ນບໍ່? ສະນັ້ນເຮົາຕ້ອງໄປຊອກຫາຊິນ ໂດຍນຳໃຊ້ຮູ້ສາມເຈສາກໂຕນີ້ເນາະ. ໂດຍເຮົາຮູ້ວ່າໂກດ ສົມມຸດວ່າອັນຟາເປັນມຸມນີ້ ໂກດເທົ່າກັບຕິດແປສ່ວນໃຫ້ກົງສາກ, ສະນັ້ນເທົ່າ 3 ສ່ວນ 5 ນີ້. ຕອນນີ້ເຮົາຢາກຊອກຫາເຊິ່ງໜ້າໄດ້ບໍ່? ໄດ້ເນາະ. ນີ້ເປັນຮູ້ສາມເຈສາກ, ເຮົາໃຊ້ຫຼັກເກນປີທາກໍ ເຮົາຈະໄດ້ ຄັ້ງນີ້ຈະເທົ່າກັບ 5 ກຳລັງສອງລົບໃຫ້ 3 ກຳລັງສອງເນາະ, ເທົ່າກັບ 25 ລົບ 9 ອອກ 16. ສະນັ້ນໂຕນີ້ຈະເທົ່າກັບ 5 ກຳລັງສອງຂອງ 16 ອອກ 4 ເນາະ. ນີ້ເປັນລວງຍາວ, ສະນັ້ນເປັນມີແຕ່ຄ່າບວກນັ້ນ. ສະນັ້ນເຮົາຮູ້ຄັ້ງນີ້ແລ້ວ ເຮົາສາມາດໄປຖອນໄດ້ ກົດຂອງມຸມນີ້ ຫຼືວ່າກົດເທົ່າກັບເຊິ່ງໜ້າສ່ວນໃຫ້ກົງສາກນະ ຫຼືວ່າເຮົານຳໃຊ້ສູດຕົວນີ້. ຫຼັງຈາກເຮົາຮູ້ກົດເທົ່າກັບສາມສ່ວນຫ້າແລ້ວ ເຮົານຳໃຊ້ສູດຊີນເທົ່າກັບໜຶ່ງລົບໃຫ້ກົດກຳລັງສອງ ແມ່ນບໍ່? ສູດພື້ນຖານຕົວນີ້. ສະນັ້ນເຮົານຳແທນສູດເຂົ້າໄປ ເຮົາຈະໄດ້ເທົ່າກັບສີ່ສ່ວນຫ້ານີ້. ຫຼັງຈາກເຮົາໄດ້ຊີນໄດ້ກົດແລ້ວ ເຮົາຈະນຳໃຊ້ສູດຕົວນີ້ ສູດຄູນສອງເນາະ ຄືຊີນຂອງສອງ x ເທົ່າກັບສອງຊີນ x ຄູນກັບກົດ x. ນຳໃຊ້ຕົວນີ້ ເພາະວ່າຢູ່ນີ້ມັນມີສອງເດ້ ເມື່ອກີ້ເຮົາວາງຕົວຢູ່ໃນນີ້ເປັນອັນຟາ. ສະນັ້ນຕອນນີ້ເຮົາຈະໄດ້ຊີນຂອງສອງອັນຟາເທົ່າກັບສອງຊີນອັນຟາກົດອັນຟາ ສອງເຮົາຮັກສາໄວ້ ຊີນອັນຟາເຮົາໄລ່ອອກມາເປັນສີ່ສ່ວນຫ້າ ກົດອັນຟາເທົ່າສາມສ່ວນຫ້າ ເຮົາກໍແທນຄ່າເຂົ້າ ເຮົາຈະໄດ້ເທົ່າກັບ 24 ສ່ວນ 25. ສະນັ້ນຄ່າທີ່ເຮົາຊອກຄືຊີນຂອງສອງກົດກຳລັງລົບໜຶ່ງຂອງສາມສ່ວນຫ້າເທົ່າກັບ 24 ສ່ວນ 25 ເນາະ. ນີ້ຄືຄຳຕອບຂອງຂໍ້ ຂ. ແລ້ວຕໍ່ໄປເຮົາຈະໄປເບິ່ງຂໍ້ ຄ ເນາະ. ຂໍ້ ຄ ຕົວນີ້ມັນຈະບໍ່ຄືກັບຂໍ້ເມື່ອກີ້ແລ້ວ ເຮົາຈະວາງຄືເມື່ອກີ້ຈະບໍ່ອອກເນາະ. ເຮົາສັງເກດຕົວນີ້ເປັນຕັ້ງກຳລັງລົບໜຶ່ງຂອງໜຶ່ງສ່ວນສາມ ບວກກັບຕັ້ງກຳລັງລົບໜຶ່ງຂອງໜຶ່ງສ່ວນສອງ ອອກເທົ່າໃດ? ພວກນ້ອງລອງຄິດເບິ່ງ ເຮົາຈະແກ້ແນວໃດເນາະ. ນີ້ຈະເປັນຂໍ້ເລກໜຶ່ງທີ່ບໍ່ຍາກ, ແຕ່ວ່າຖ້າເຮົາບໍ່ຮູ້ວິທີຜັນປ່ຽນໄປ ເຮົາຈະຊອກຫາບໍ່ໄດ້ຄ່າຂອງສຳນວນຕົວນີ້ເນາະ. ເພື່ອບໍ່ໃຫ້ເສຍເວລາ ອ້າຍຈະພາພວກນ້ອງໄປເບິ່ງເລີຍ. ຕົວນີ້ຢາກແກ້ໄດ້ ເຮົາຕ້ອງວາງຄືກັນກັບຕົວເມື່ອກີ້, ວາງອັນຟາເທົ່າກັບຕັ້ງກຳລັງລົບໜຶ່ງຂອງໜຶ່ງສ່ວນສາມນີ້. ຫຼັງຈາກເຮົາວາງຕົວນີ້ແລ້ວ ເຮົາຈະເອົາຕັ້ງເຂົ້າສອງຟາກເລີຍ, ເຮົາໄດ້ຕັ້ງອັນຟາເທົ່າກັບຕັ້ງຂອງຕົວນີ້. ຕາມສູດແລ້ວ ຕັ້ງຂອງຕັ້ງລົບໜຶ່ງນີ້ ມັນຈະເທົ່າກັບມຸມນີ້ເລີຍ, ເທົ່າໜຶ່ງສ່ວນສາມເລີຍເນາະ. ສະແດງວ່າເຮົາໄດ້ຕັ້ງອັນຟາເທົ່າໜຶ່ງສ່ວນສາມເນາະ. ເຮົາຈະວາງທຳນອງດຽວກັນ, ເຮົາຈະໄດ້ເບຕາເທົ່າກັບຕັ້ງກຳລັງລົບໜຶ່ງຂອງໜຶ່ງສ່ວນສອງ. ຕອນນີ້ເຮົາຈະຖອນໄດ້ຕັ້ງອັນຟາ ຫຼືວ່າເອົາຕັ້ງເຂົ້າສອງຟາກ ຈະໄດ້ຕັ້ງເບຕາເທົ່າກັບຕັ້ງຂອງຕັ້ງກຳລັງລົບໜຶ່ງ ໜຶ່ງສ່ວນສອງນີ້. ຕາມສູດແລ້ວ ຕົວນີ້ຈະເທົ່າກັບໜຶ່ງສ່ວນສອງເນາະ. ສະນັ້ນຈາກສູດຕົວນີ້ ເຮົາຈະໄດ້ຫຍັງ? ພວກນ້ອງຕ້ອງຈື່ສູດຕົວນີ້, ສູດຜົນບວກເນາະ, ຕັ້ງຂອງອັນຟາບວກເບຕາເທົ່າກັບຕັ້ງອັນຟາບວກກັບຕັ້ງເບຕາ ສ່ວນໃຫ້ໜຶ່ງລົບໃຫ້ຕັ້ງອັນຟາຄູນຕັ້ງເບຕາເນາະ. ນີ້ຄືສູດທີ່ພວກນ້ອງຕ້ອງນຳໃຊ້ຕົວນີ້ເພື່ອໃຫ້ຊອກຫາໄດ້ຂໍ້ນີ້ເນາະ. ເຮົານຳໃຊ້ສູດຕົວນີ້ ເຮົາຈະໄດ້ຫຍັງ? ແທນຄ່າເຂົ້າເລີຍ, ບ່ອນໃດມີຕັ້ງອັນຟາແທນໜຶ່ງສ່ວນສາມ, ບ່ອນໃດມີຕັ້ງເບຕາແທນໜຶ່ງສ່ວນສອງເຂົ້າ. ຢູ່ລຸ່ມນີ້ຄືກັນ, ໜຶ່ງຮັກສາໄວ້, ຕົວນີ້ຕັ້ງອັນຟາຄູນຕັ້ງເບຕາ ແທນໜຶ່ງສ່ວນສາມຄູນໜຶ່ງສ່ວນສອງເຂົ້າ. ເຮົາຄຳນວນຕົວນີ້ອອກມາ ຢູ່ເທິງຈະ ພຸດຮ່ວມແມ່ນຫົກ, ນີ້ຈະເປັນສອງບວກສາມໄດ້ຫ້າສ່ວນຫົກ. ຢູ່ລຸ່ມນີ້ເປັນໜຶ່ງສ່ວນຫົກເນາະ, ໜຶ່ງລົບໜຶ່ງສ່ວນຫົກຈະເທົ່າຫ້າສ່ວນຫົກເນາະ. ຕົວນີ້ອ້າຍຫວັງວ່ານ້ອງໃດກໍສາມາດຄິດໄລ່ໄດ້ເນາະ. ຕົວນີ້ຕັ້ງສອງອັນນີ້ຫານກັນເທົ່າໜຶ່ງ, ສະແດງວ່າຕັ້ງຂອງອັນຟາບວກເບຕາເທົ່າກັບໜຶ່ງ. ຖ້າຕົວນີ້ແລ້ວ ເຮົາສາມາດຖອນໄດ້ອັນຟາບວກເບຕາເທົ່າໜຶ່ງສ່ວນສີ່ ເພາະວ່າຕັ້ງຂອງໜຶ່ງສ່ວນສີ່ມັນຈຶ່ງເທົ່າໜຶ່ງນີ້ເນາະ. ສະນັ້ນເຮົາຈະໄດ້ຄຳຕອບທີ່ເຮົາຊອກຫາຄື ຕັ້ງກຳລັງລົບໜຶ່ງຂອງໜຶ່ງສ່ວນສາມ ບວກໃຫ້ຕັ້ງກຳລັງລົບໜຶ່ງຂອງໜຶ່ງສ່ວນສອງເທົ່າປີສ່ວນສີ່ເນາະ. ນີ້ຄືຄຳຕອບທີ່ງາມແມ່ນບໍ່? ສະນັ້ນຖ້າພວກນ້ອງເຂົ້າໃຈແລ້ວ ມັນຈະເປັນຂໍ້ເລກທີ່ບໍ່ຍາກນະ. ຕໍ່ໄປເຮົາໄປເບິ່ງຂໍ້ ງ. ຂໍ້ ງ ຄື ອາກຊີນຂອງກົດກຳລັງສອງປີສ່ວນ 12 ລົບໃຫ້ຊີນກຳລັງສອງຂອງຫ້າປີສ່ວນ 12 ເທົ່າກັບເທົ່າໃດນະ. ຂໍ້ນີ້ມັນຈະຕ່າງກັບສາມຂໍ້ທີ່ອ້າຍແກ້ຂັ້ນເທິງນັ້ນນະ. ສະນັ້ນຖ້າພວກນ້ອງ ເກັກ ຫຼືວ່າເຂົ້າໃຈແຕ່ວິທີດຽວ ພວກນ້ອງຈະຊອກຫາບໍ່ໄດ້ຄຳຕອບຂອງແຕ່ລະຂໍ້. ສະນັ້ນຕອນເຮົາໄປເສັງນະ ສ່ວນຫຼາຍນ້ອງໆຈະແກ້ບໍ່ໄດ້ ເພາະວ່າຢູ່ນອກມັນຈະຕ່າງ ຕອນເຮົາເຂົ້າໄປຫ້ອງເສັງມັນຈະຕ່າງ. ສະນັ້ນເຂົ້າໄປຫ້ອງເສັງແລ້ວມັນຈະມີການປ່ຽນແປງຫົວຂໍ້ ຫຼືວ່າປ່ຽນຕົວເລກໄປ. ຖ້າເຮົາບໍ່ຮູ້ວິທີຜັນປ່ຽນ ເຮົາຈະບໍ່ໄດ້ຄຳຕອບເນາະ. ຄືເຮົາເສັງໄປຍີ່ປຸ່ນນີ້ນະ ສ່ວນຫຼາຍຈະເປັນຄຳຕອບ. ສະນັ້ນວິທີແກ້ມັນຈະບໍ່ຄ່ອຍສຳຄັນ ມີແຕ່ເຮົາຊອກຫາໃຫ້ໄດ້ຄຳຕອບລະພໍເນາະ. ຄືຂໍ້ນີ້ ອ້າຍຈະນຳພວກນ້ອງໄປສັງເກດເນາະ. ຕົວນີ້ຖ້າເຮົາສັງເກດເຫັນຕົວນີ້ ເຮົາຈະໄດ້ງ່າຍ ຄື ປີສ່ວນ 12 ນີ້ນະ ເຮົາສາມາດຂຽນອອກມາເປັນ ປີສ່ວນ 2 ລົບໃຫ້ ຂໍໂທດ ຕົວນີ້ ປີສ່ວນ 12 ເຮົາສາມາດຂຽນເທົ່າກັບ ປີສ່ວນ 2 ລົບໃຫ້ 5 ປີສ່ວນ 12 ເນາະ. ເພາະວ່າຕອນເຮົາຂຶ້ນພູດຮ່ວມຕົວນີ້ນະ ມັນພໍດີອອກ ປີສ່ວນ 12 ເນາະ. ເປັນຫຍັງເຮົາຈຶ່ງນຳໃຊ້ຕົວນີ້? ເພື່ອເຮົາຈະຜັນປ່ຽນຕົວກົດຂອງປີສ່ວນ 12 ໃຫ້ມັນໄປຕາມກັບ 5 ປີສ່ວນ 12 ຫຼືວ່າປ່ຽນຕົວນີ້ໄປຕາມປີສ່ວນ 12 ກໍໄດ້ຄືກັນເນາະ. ແລ້ວເຮົາຈະນຳໃຊ້ສູດຕົວນີ້ ກົດຂອງປີສ່ວນ 2 ລົບອັນຟາເທົ່າຊີນອັນຟາ. ນີ້ຄືສູດພື້ນຖານທີ່ພວກນ້ອງຮຽນຢູ່ ມ.4 ເນາະ ຫຼືວ່າ ມ.5 ກໍຍັງມີຢູ່. ສະນັ້ນຖ້າເຮົານຳໃຊ້ຕົວນີ້ ເຮົາຈະມາຜັນປ່ຽນຕົວຢູ່ໃນນີ້ເບິ່ງ ກົດກຳລັງສອງຂອງປີສ່ວນ 12 ລົບໃຫ້ຊີນກຳລັງສອງຂອງ 5 ປີສ່ວນ 12 ນີ້. ຕອນນີ້ເຮົາຈະຜັນປ່ຽນຕົວມຸມຢູ່ໃນນີ້ ກຳລັງສອງເຮົາຮັກສາຢູ່ນອກນີ້ ແລະ ປີສ່ວນ 12 ຕົວນີ້ອ້າຍຈະປ່ຽນມາເປັນ ປີສ່ວນ 2 ລົບໃຫ້ 5 ປີສ່ວນ 12 ເນາະ. ແລ້ວຕົວນີ້ທັງໝົດຂຶ້ນກຳລັງສອງ ຕົວຕາມຫຼັງນີ້ອ້າຍຂຽນຄືເກົ່າ. ຫຼັງຈາກນັ້ນອ້າຍຈະນຳໃຊ້ສູດຕົວຢູ່ເທິງນີ້ ກົດຂອງປີສ່ວນ 2 ລົບອັນຟາເທົ່າຊີນອັນຟາ. ສະນັ້ນເຮົາຈະໄດ້ຄຳຕອບຢູ່ລຸ່ມນີ້ກາຍເປັນ ອັນຟາກໍລະນີນີ້ກາຍເປັນ 5 ປີສ່ວນ 12 ເນາະ. ສະນັ້ນຈະອອກມາເປັນຊີນກຳລັງສອງຂອງ 5 ປີສ່ວນ 12 ລົບໃຫ້ ຕົວນີ້ເອົາຂຽນລົງມານີ້ ສອງອັນນີ້ຄືກັນແມ່ນບໍ່? ສະນັ້ນລົບກັນອອກ 0. ຖ້າເຮົາໄດ້ຕົວນີ້ເທົ່າ 0 ແລ້ວ ເຮົາສາມາດໄປຂຽນຄືນຕົວນັ້ນຄື ອາກຊີນຂອງກົດກຳລັງສອງປີສ່ວນ 12 ລົບໃຫ້ຊີນກຳລັງສອງຂອງ 5 ປີສ່ວນ 12 ເທົ່າກັບ ຕົວຢູ່ໃນນີ້ມັນເທົ່າ 0 ເຮົາຈະແທນ 0 ເຂົ້າເລີຍ ອາກຊີນຂອງ 0 ເທົ່າກັບ 0. ສະແດງວ່າຂໍ້ນີ້ຄຳຕອບເທົ່າກັບ 0 ເນາະ. ນີ້ຄືສີ່ຂໍ້ເລກທີ່ກ່ຽວກັບຕຳລາປີ້ນເນາະ. ຖ້ານ້ອງໃດຍັງບໍ່ໄດ້ເຂົ້າໃຈ ເຮົາສາມາດມາເບິ່ງວິດີໂອຕົວນີ້ ເພື່ອໃຫ້ພວກນ້ອງເຂົ້າໃຈກ່ຽວກັບຕຳລາປີ້ນເນາະ. ຂໍຂອບໃຈ.